ຈັ່ງໃດ ກິນເຂົ້າແລ້ວບໍ່? ກິນແລ້ວ ກິນແລ້ວ. ເປັນຈັ່ງໃດນ້ອງແຕ? ໂອ້ ນັ່ງແລ້ວ. ເອົ້າ ສະບາຍດີເດີ. ໂອ້ ນັ່ງໄດ້ແລ້ວ ນັ່ງໄດ້ແລ້ວບາດນີ້. ເຈັບບໍ່ ເຈັບບໍ່ ຕອນນີ້ເຈັບບໍ່? ຮະ? ເຈັບ. ໂອ້ຍ ກິນໄດ້ແລ້ວເຂົ້ານະ. ຍັງຢູ່ ສອງຄົນ ຍົກແຂນ. ໂອ້ ເກັ່ງມັນ. ເພື່ອຊິ ໂອ້ ຍົກຂາອີກແລ້ວ. ຮະ? ເບິ່ງເອົາກັນນີ້ແຫຼະ ເຮັດໄດ້ຊັ້ນ. ສູ້ໆ ສູ້ໆ ດຽວວັນຈັນຊິລົງໄປຢ້ຽມ. ກະສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະ ພີ່ນ້ອງ. ຕອນນີ້ກະ 7 ໂມງ 22 23 ນາທີ ພີ່ນ້ອງເນາະ. ເອົາ ມື້ນີ້ກະຖືວ່າບໍ່ໄດ້ອອກໄປວຽກຂ້າງນອກເບິດມື້ ພີ່ນ້ອງເອີຍເນາະ. ທາງບ່າວແສນກໍຈັ່ງໃດ ຄືວ່າເຫັນໄປຫາຖ່າຍຕິດລົດເນາະ ເບິດມື້ລາວກໍໄດ້ ບໍ່ໄດ້ໄປທາງໃດລາວວ່າ. ໂອ້ຍເນາະ ອັນນີ້ແຫຼະ ຊ່ຳໄດ້ເຮັດ ຊ່ຳໄດ້ເປັນແລ້ວກໍໄດ້. ວ້າ ຍຸງ ພີ່ນ້ອງເນາະ ໂອ້ ບິນເວິງໆຢູ່. ໄດ້ຍິນແຕ່ສຽງລູກສາວຢູ່ຂ້າງນອກ ໂອ້ຍ ແຈ້ວໆຢູ່. ທີແລກວ່າຊິລົງໄປຢ້ຽມນ້ອງແຕເນາະມື້ນີ້ ແຕ່ວ່າສາວເມວ່າວັນຈັນຈັ່ງລົງໄປວ່າຊັ້ນເນາະ. ພໍດີຊິລົງໄປເອົາຂະໜົມເລີຍວ່າຊັ້ນ. ມື້ອື່ນກໍວັນທິດເນາະ ມື້ຮື ສາວເມວ່າວັນຈັນຈັ່ງລົງໄປ ກໍເລີຍມື້ນີ້ອອກໄປນາ ພີ່ນ້ອງເນາະ. ອອກໄປນາ ອອກໄປຫາຢູ່ຫາກິນຢູ່ນາສາກ່ອນມື້ນີ້ວ່າຊັ້ນ. ມາຫຍັງກໍຊື້ ມາຫຍັງກໍຊື້ ກໍບໍ່ໄຫວເດ້ເນາະ ພີ່ນ້ອງເນາະ. ຫາຢູ່ຫາກິນ ຂຸດກະປູກະແປ້ງຕາມທຳມະຊາດ ຫົວໄຮ່ປາຍນາເຮົາ ລົດຄ່າໃຊ້ຈ່າຍໄປອີກກັນ. ຕ່າງປ່ຽນອາຫານແບບບ້ານໆເຮົາ ພີ່ນ້ອງເນາະ. ປົ່ນກະປູ ເອີຍ ມັນໆ ຊ່ວງນີ້ ຈັກໜ້ອຍຜັກກະເດົາເປັນນີ້ ປົ່ນກະປູກັບຜັກກະເດົາ ພີ່ນ້ອງ. ປາດໂທ້ ຄັກແທ້ໆເນາະ. ຫຼືວ່າຂຸດມາໄດ້ຫຼາຍໆ ເຮົາກໍແກະເອົາແຕ່ເອິກມັນນະມາຕຳ ພີ່ນ້ອງເນາະ. ຕຳແລ້ວກໍກອງເອົາແຕ່ນ້ຳມັນມັນນະມາແກງ ພີ່ນ້ອງ. ແກງຜັກຂີ້ສົ້ມແດ່ ປາ ຜັກຂີ້ສົ້ມ ຜັກດັງຂົມ ພີ່ນ້ອງເອີຍ ຄັກເນາະ ແຊບ. ເພາະວ່າກະປູກໍເປັນລາຄາໄດ໋ ພີ່ນ້ອງເນາະ. ດຽວນີ້ສີ່ຫ້າໂຕ 10 ພັນເລີຍໄດ໋ເນາະ ເຫັນເຂົາເຈົ້າຂາຍນຳຕະຫຼາດ ພີ່ນ້ອງເອີຍ. ເນາະ ເຖິງແມ່ນວ່າບໍ່ໄດ້ແລ່ນລົງໄປຢ້ຽມນ້ອງເພິ່ນ ກະດຽວຊິໂທຖາມຂ່າວຖາມຄາວເພິ່ນກ່ອນເນາະ ພີ່ນ້ອງ. ເປັນຈັ່ງໃດ ຫຼັງຈາກຜ່າຕັດແລ້ວ ກິນຄຸມກິນເຂົ້າແລ້ວບໍ່ ຫຼືວ່າຈັ່ງໃດເນາະ ແຂງແຮງແລ້ວບໍ່? ບ່າວຕ້າແຊັດຖາມແຕ່ແລງວານນີ້ພຸ້ນ ພີ່ນ້ອງເນາະ. ນີ້ເພິ່ນອອກແລ້ວເນາະ. ອອກແລ້ວອ້າຍ ອອກແລ້ວ. ຕອນນີ້ເພິ່ນມາຢູ່ບ່ອນຕຽງເກົ່າພຸ້ນແຫຼະ. ໂດຍ. ແລ້ວກໍຍັງເຈັບບາດແຜເພິ່ນແຫຼະ ອອກແລ້ວ. ອັນນີ້ຄືບ່າວຕ້າມາຮອດເຮືອນ ບ່າວຕ້າຖາມວ່າອອກແລ້ວບໍ່ ແຕ່ຫ້ອງພັກຟື້ນຊັ້ນເນາະ. ເອົ້າ ດຽວໂທຖາມຂ່າວຄາວນ້ອງເພິ່ນກ່ອນເນາະ. ບໍ່ໄດ້ໄປມື້ນີ້ ພີ່ນ້ອງເອີຍ. ເຂົ້າແລງ ໂດຍ ສະບາຍດີເນາະ. ສະບາຍດີອ້າຍ. ຈັ່ງໃດ ກິນເຂົ້າແລ້ວບໍ່? ກິນແລ້ວ ກິນແລ້ວ. ເປັນຈັ່ງໃດນ້ອງແຕ? ໂອ້ ນັ່ງແລ້ວ. ເອົ້າ ສະບາຍດີເດີ. ໂອ້ ນັ່ງໄດ້ແລ້ວ ນັ່ງໄດ້ແລ້ວບາດນີ້. ເຈັບບໍ່ ເຈັບບໍ່ ຕອນນີ້ເຈັບບໍ່? ຮະ? ເຈັບ. ໂອ້ຍ ກິນໄດ້ແລ້ວເຂົ້ານະ. ຍັງຢູ່. ເອົາອີກແລ້ວ ລຸກກະລົນຢູ່ກັບເມຍເພິ່ນເນາະ. ໂອ້ຍ ໂອ້ຍ ຂີ້ງໍ້ນຳພີ່ນ້ອງເນາະ. ນີ້ເພິ່ນແນວນີ້ແຫຼະ ດູແລເມຍສອງຄົນ ຍົກແຂ່ງ. ໂອ້ ສຽງມັນ ເພື່ອຊິ ຮະ ເບິ່ງເອົາກັນນີ້ແຫຼະ ເຮັດໄດ້ຊັ້ນ. ສູ້ໆ ສູ້ໆ ດຽວວັນຈັນຊິລົງໄປຢ້ຽມ. ໂອ້ຍ ວັນເສົາ ບໍ່ຮູ້. ມື້ນີ້ວັນເສົາ ມື້ອື່ນວັນທິດ ມື້ອື່ນນີ້ ຈັນກ່ອນ ວັນຈັນກ່ອນ. ໃຫ້ແນ່ ໃຫ້ແນ່ໄດ້ຕື່ນຂຶ້ນມາຈຳຜົວໄດ້ເນາະ. ໄດ້ຫຍັງກິນແລງມື້ນີ້? ບ່າວນິວເພິ່ນຊື້ຊີ້ນແຫ້ງໃຫ້ກັບ ບ່າວຍາວເພິ່ນຊື້ເຂົ້າຫຸງບໍ່ ຫຼືບ່າວນິວນີ້. ແລ້ວບ່າວຍາວເພິ່ນຊື້ນ້ຳໃຫ້ແພັກໜຶ່ງ ນ້ຳເບິດກິນ. ເພິ່ນມາແລ້ວບໍ່? ອອກເມືອແຕ່ເວັນ ເພິ່ນມີວຽກເພິ່ນ. ອໍ ໂດຍ ໂດຍ ເພາະວ່າຊຸມນ້ອງກະຖືວ່າປອດໄພແລ້ວລະບາດນີ້ ຍັງເຈັບບາດແຜມັນແຫຼະເນາະ. ແມ່ນໆ. ໝໍເພິ່ນວ່າຈັກມື້ກໍບາດນີ້? ເພິ່ນວ່າບໍ່ເກີນທິດໜຶ່ງ. ທິດໜຶ່ງເນາະ. ໃຜ ຢູ່ກັບຄົນມັນແບບຖ້າແຂງແຮງກໍໄດ້ອອກໄວ ກັນຍັງອ່ອນເພຍແນວນີ້ກໍຊິໄດ້ນອນຕໍ່ໄປຫັ້ນແຫຼະ. ໃຜຈະນອນເປັນໝູ່ເຈົ້າມື້ນີ້? ພໍ່ເຈົ້າມາແລ້ວ? ມາຮອດແລ້ວ ຮອດມື້ນີ້ແຫຼະ. ໃຫ້ແນ່ ຊັ້ນມີໝູ່ ຍັງວ່າປ່ຽນກັນນອນ. ພໍ່ເຖົ້າເຮົາກໍເມືອແລ້ວເດ້ກັບເມຍ. ພໍ່ນ້ອງແຕໄດ້ເມືອແລ້ວ. ແມ່ນ. ແລ້ວພໍ່ເຈົ້າມາປ່ຽນບາດນີ້? ແມ່ນ. ສະຫຼັບກັນເນາະ. ລາວ ອັນນັ້ນກໍລາວກໍພ້າວນຳເມຍລາວນັ້ນກໍໄດ້. ພໍລູກໄດ້ຜ່າຕັດແລ້ວກໍລາວກໍກັບໄປ. ຢ່າແຫຼະ. ພຸ້ງເຫັນບໍ່ຄືລາວ. ຢາກລຸກຢາກນັ່ງເນາະ. ໂອ້ຍ ທໍລະມານເອີຍ. ກາງຄືນບໍ່ໄດ້ປວດບໍ່? ກາງຄືນບໍ່ໄດ້ປວດແຜບໍ່? ບໍ່. ປວດມາເປັນບາດເປັນຍາວ ຄັນໄດ້ປວດແລ້ວກໍປວດດົນ ຖືກຢາແລ້ວກໍ ໄຄແນ່. ໂດຍ ໂດຍ ໄຄດອກ ບາດນີ້ປວດກໍຍັງວ່າເຮົາໄດ້ຜ່າຕັດແຫຼະ. ແຕ່ກີ້ປວດແບບຍັງບໍ່ໄດ້ຜ່າຕັດຜ່າຫຍັງ ໂອ້ຍ ມັນນານເຊົາ. ໄຄດອກບາດນີ້. ພຸ້ນລະ ດຽວມື້ວັນຈັນ ດຽວອ້າຍແລ່ນລົງໄປຢ້ຽມ. ໂດຍ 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 ເອົາ ເຊົາໄວໆ. ສະບາຍດີເດີຊັ້ນເດີ. ສະບາຍດີ. ໂດຍ ໂດຍ ເນາະ ໂທຖາມຂ່າວນ້ອງເພິ່ນ ພີ່ນ້ອງເອີຍ. ນ້ອງສາຍຟ້າກໍໂທນຳຄູ່ມື້ເລີຍ ພີ່ນ້ອງເອີຍເນາະ. ເພິ່ນກໍໄດ້ຢາກໃຫ້ຂຶ້ນໄປຫຼິ້ນນຳ. ເຈົ້າຄືບໍ່ຂຶ້ນມາຫຼິ້ນນຳເຮົາແດ່ ວ່າຊັ້ນ. ຂ້ອຍຫຍອກເພິ່ນ ໂອ້ຍ ບັດອ້າຍຂຶ້ນໄປ ບໍ່ເຫັນຫຼິ້ນນຳ ວ່າຊັ້ນ. ເພິ່ນເຂົ້າໄດ້ນຳ ເຂົ້າໄດ້ເບິດຄູ່ຄົນ ນ້ອງສາຍຟ້າເນາະ ພີ່ນ້ອງເນາະ. ຍອມຮັບວ່ານ້ອງເພິ່ນ ສັງເກດໂລດ ພີ່ນ້ອງເນາະ ໃຜໄປຫາກັບນ້ອງເພິ່ນນີ້ ບໍ່ໄດ້ຂີ້ອົງຂີ້ຄຸຍຈັກຄົນ ບໍ່ໄດ້ຫັກຫຼັງຊັງບຽງ ບໍ່ໄດ້ວ່າ ໂອ້ຍເນາະ ບໍ່ຢາກເວົ້ານຳບ່າວນີ້ ບໍ່ຢາກເວົ້ານຳບ່າວນັ້ນ. ໃຜໄປລາວຫຼິ້ນນຳໄດ້ເບິດ ພີ່ນ້ອງເນາະ. ມີຫຍັງກໍສູ່ກັນກິນ ຖາມຂ່າວຖາມຄາວ ຖືວ່ານ້ອງສາຍຟ້າໂອເຄຢູ່ ພີ່ນ້ອງເນາະ. ບາງຄົນ ໂອ້ຍເນາະ ຜູ້ນັ້ນບໍ່ຢາກຫຼິ້ນນຳ ຜູ້ນີ້ບໍ່ຢາກຫຼິ້ນນຳກໍມີເດ້. ອັນນີ້ຈາກທີ່ບໍ່ຕ້າສັງເກດເບິ່ງນ້ອງເພິ່ນນີ້ ເຂົ້ານຳໄດ້ເບິດຄູ່ຄົນ ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ແລ້ວກະບໍ່ຕ້າກໍມີເລື່ອງເນາະ ຊິບອກພໍ່ແມ່ພີ່ນ້ອງ FC ເພີ່ມຕື່ມອີກເທື່ອໜຶ່ງພີ່ນ້ອງເນາະ ເພື່ອໃຫ້ຮູ້ນຳກັນອີກເທື່ອໜຶ່ງເນາະ ເລື່ອງນີ້ແຫຼະ ເລື່ອງຊ່ອງຢູທູບພີ່ນ້ອງເນາະ. ອັນນີ້ທາງບ່າວຈິດ ຫຼືວ່າບ່າວຈິດ ບ່າວກຳກະດຳເພິ່ນນັ້ນແຫຼະເນາະ ຫຼືວ່າຜູ້ທີ່ເຄີຍຈັບກ້ອງໃຫ້ບ່າວຕ້າແຫຼະ ເພິ່ນໃຫ້ບ່າວຕ້າເຮັດຄລິບເຮັດຫຍັງໃຫ້ແດ່ວ່າຊັ້ນເນາະ ວ່າເພິ່ນໄດ້ແບ່ງປັນຊ່ອງຢູທູບຂອງເພິ່ນນີ້ໃຫ້ທາງບ່າວແກ້ວເນາະ ບ່າວແກ້ວຜູ້ທີ່ໄປຖ່າຍນ້ອງສາຍຟ້າຫັ້ນແຫຼະພີ່ນ້ອງເອີຍ ດຳເນີນການຕໍ່ພີ່ນ້ອງເອີຍເນາະ ຕ່າງປັນໃຫ້ຫັ້ນແຫຼະ ໃຫ້ກິນນ້ຳກິນໃນເນາະ ເພາະວ່າຊ່ວງນັ້ນບ່າວຈິດລາວກັບຜູ້ຕິດຕາມລາວກໍ ໂອ້ຍ ໄດ້ພັນໜຶ່ງແລ້ວບໍ່ຈັກແຫຼະພີ່ນ້ອງເນາະ ຊົ່ວໂມງກໍຍັງໜ້ອຍໜຶ່ງ ແລ້ວກໍພໍດີລົງໄຮ່ລົງນາ ແລ້ວກໍເພິ່ນບໍ່ໄດ້ດຳເນີນການຕໍ່ ແລ້ວກໍວັນນີ້ເພິ່ນກໍຊິໄປໄທລະພີ່ນ້ອງເນາະ ເຮັດບັດເຮັດເບີໄປໄທລະ ເພາະວ່າຍາມນາກໍນີ້ແຫຼະ ຂຶ້ນມາເຮັດໄຮ່ເຮັດນາຕໍ່ ເພິ່ນກໍ ຜູ້ຍິງກໍຢູ່ໃນຫັ້ນ ຜູ້ຊາຍກໍຢູ່ໃນຫັ້ນຊີ້ນະ ບ່າວຈິດເພິ່ນກໍໄດ້ບໍ່ມີ ຍັງບໍ່ມີເມຍເພິ່ນກໍໄດ້ເນາະ ມີແຕ່ແມ່ຜູ້ດຽວ ພໍ່ກໍເສຍແລ້ວພີ່ນ້ອງເອີຍ ພໍ່ກໍເສຍປີທີ່ແລ້ວນີ້ແຫຼະເນາະ. ແມ່ນຢູ່ວ່າເຮັດຢູທູບກໍໄດ້ເງິນຢູ່ພີ່ນ້ອງເອີຍ ແຕ່ຖ້າເຮົາບໍ່ມີເງິນທຶນໄປກ່ອນນີ້ກະບໍ່ໄດ້ຄືກັນພີ່ນ້ອງເນາະ. ໄປໄທກະເຮົາກໍມີເງິນທຶນຢູ່ ແຕ່ວ່າໂຕນີ້ນີ້ ຖ້າເຮົາມີງານເຮັດນີ້ ຖືວ່າເຮົາໄດ້ເງິນເລີຍໄດ໋ພີ່ນ້ອງເນາະ. ສິ້ນເດືອນມາເຮົາໄດ້ເງິນເລີຍ ແຕ່ວ່າເຮັດຢູທູບນີ້ ມີຄລິບລົງຄູ່ມື້ຢູ່ ແຕ່ວ່າຖ້າພໍ່ແມ່ພີ່ນ້ອງ FC ບໍ່ເບິ່ງໃຫ້ເນາະ ຫຼືວ່າວິວບໍ່ຂຶ້ນພີ່ນ້ອງເນາະ FC ບໍ່ເບິ່ງໂຄສະນາໃຫ້ນີ້ກໍແລ້ວພີ່ນ້ອງເນາະ ບໍ່ໄດ້ເງິນ. ເຫັນບໍ່ ນ້ອງແວວຕາເພິ່ນກໍບໍ່ໄດ້ຄ່ອຍອອກໄປລຸຍນຳປານໃດຊ່ວງນີ້ເນາະ ເນື່ອງຈາກນີ້ແຫຼະພີ່ນ້ອງ ຊ່ວງໜຶ່ງເພິ່ນກໍກ່ຽວເຂົ້າກ່ຽວນ້ຳ ແລ້ວກໍໂຈະກໍດົນເຕີບ ເພິ່ນກໍວ່າຢາກໄປນຳອີກຢູ່ພີ່ນ້ອງເອີຍ ຟັງເບິ່ງໄດ້ເງິນດີກ່ອນອ້າຍເອີຍ ຊັ້ນເນາະ ດຽວຊິໄປລຸຍນຳອີກ. ກະ 2 ເດືອນເນາະ 2 ເດືອນ ລາງເທື່ອກະເດືອນ 2 ເດືອນ 3 ເດືອນ ຈັ່ງພໍ 100 ກໍມີພີ່ນ້ອງເນາະ. ມັນກະແນວນີ້ແຫຼະ ມັນກະບໍ່ໄດ້ເງິນ ມັນບໍ່ຄືໄປໄທ ບ່າວຈິດລາວວ່າ ໄປໄທບັດສິ້ນເດືອນມາບັດ ຍັງວ່າໄດ້ຝາກມາໃຫ້ແມ່ເດືອນລະພັນ 2,000 ຊີ້ນະ. ຍັງໄຄແດ່ ບັດເຮັດຢູທູບບັດ 2-3 ເດືອນຍັງບໍ່ໄດ້ເງິນລາວວ່າເນາະ ກໍເລີຍແບ່ງໃຫ້ບ່າວແກ້ວພີ່ນ້ອງເນາະ ແບ່ງໃຫ້ບ່າວແກ້ວລາວເປັນຜູ້ດຳເນີນການຕໍ່ເນາະ. ເອົາ ຈັ່ງໃດກໍຝາກຕິດຕາມທາງເພິ່ນແດ່ເດີເນາະ ທາງບ່າວແກ້ວ ທີມ ຈັກຊິວ່າທີມງານໃດເນາະ ກໍມີແຕ່ຮັກແພງກັນເນາະ ຖ້າຢາກໄປນຳບ່າວຕ້າກໍໄປໄດ້ພີ່ນ້ອງເນາະ ບ່າວຕ້າກໍບໍ່ໄດ້ວ່າຫຍັງ ແຕ່ວ່າບັນຫາແຕ່ວ່າເພິ່ນນະຊິສະດວກມາບໍ່ ເພາະເພິ່ນຢູ່ດົງເຫັນພຸ້ນພີ່ນ້ອງເນາະ ເພິ່ນກໍວ່າຢູ່ ຢາກໄປນຳໝູ່ຢູ່ວ່າຊັ້ນເນາະ ແຕ່ວ່າຄືເວົ້າຫັ້ນແຫຼະພີ່ນ້ອງເອີຍ ຖືກຊ່ວງປະສົບ ຖືກພໍ້ກັນ ກໍໄດ້ຮ່ວມງານກັນພີ່ນ້ອງເນາະ. ແຕ່ວ່າພື້ນຖານຫຼັກໆເນາະ FC ທີ່ຕິດຕາມບ່າວແກ້ວຢູ່ ບ່າວຕ້າເຊື່ອວ່າກະ FC ເນາະ ສາຍດຽວກັນນັ້ນແຫຼະພີ່ນ້ອງເອີຍເນາະ ເພາະວ່າຊ່ອງບ່າວຈິດກະ ບ່າວຕ້າ ບ່າວຈິດ ບ່າວແສນເນາະ ຫຼືວ່າທາງທີມງານເປັນຄົນຕັ້ງຂຶ້ນມາໃຫ້ ແລ້ວກະຜັກດັນໃຫ້ພີ່ນ້ອງເນາະ. FC ເພິ່ນກໍຄືຊິເຫັນຢູ່ດອກພີ່ນ້ອງເອີຍ ຈັ່ງໃດກໍຝາກເປັນກຳລັງແຮງໃຈໃຫ້ທາງບ່າວແກ້ວຕໍ່ແດ່ພີ່ນ້ອງເອີຍ. ເພິ່ນກະເວລາກໍຜ່ານແລ້ວເນາະ ຜູ້ຕິດຕາມກໍຜ່ານແລ້ວພີ່ນ້ອງເອີຍ ຍັງເຫຼືອແຕ່ນີ້ແຫຼະບາດນີ້ ລໍພິນມາເນາະ ລໍພິນມາ ຫຼືວ່າໃຫ້ເງິນຮອດ ກ່ອນຊິຂໍພິນໄດ້ນີ້ ເງິນຕ້ອງຮອດ 10 ຫຼຽນບໍ ເທົ່າທີ່ບ່າວຕ້າຈື່ບໍ່ຜິດ ປະມານນີ້ແຫຼະພີ່ນ້ອງເອີຍເນາະ. ຂໍພິນຂໍຫຍັງ ເອົາ ຂໍໃຫ້ຜ່ານໄວໆເນາະ ໃຫ້ໄດ້ເງິນໄດ້ຄຳພີ່ນ້ອງເອີຍ ຢາກໃຫ້ໄດ້ຢູ່ໄດ້ກິນເບິດທຸກຄົນນັ້ນແຫຼະເນາະ ນ້ອງນົງ ຫຼືວ່າທີມງານແຕ່ລະຄົນໄປນຳກັນ ກໍຢາກໃຫ້ສູ້ ຢາກໃຫ້ຜ່ານພົ້ນ ຢາກໃຫ້ມີວຽກມີງານເບິດສູ່ຜູ້ສູ່ຄົນນັ້ນແຫຼະເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ຜູ້ເບິ່ງຜູ້ຊົມຫັ້ນແຫຼະພີ່ນ້ອງເອີຍ ຊັບພອດເບິ່ງຄລິບໃຫ້ແດ່ເດີເນາະ ແລ້ວກໍເບິ່ງໂຄສະນາໃຫ້ແດ່ພີ່ນ້ອງ. ກະບາງຄົນເພິ່ນກະເມັ້ນຢູ່ພີ່ນ້ອງເນາະ ໂອ້ຍ ຜູ້ຕິດຕາມຮອດແສນແລ້ວ ເງິນໄດ້ເທົ່າໃດເນາະ? ບ່າວຕ້າ ເລື່ອງເງິນນີ້ ບ່າວຕ້າ ມັນບໍ່ກ່ຽວກັບຜູ້ຕິດຕາມເນາະພີ່ນ້ອງເນາະ ເລື່ອງເງິນນີ້ ມັນກ່ຽວກັບວ່າຄລິບເຮົາຂຶ້ນບໍ່ ແລ້ວກະໂຄສະນາ ພີ່ນ້ອງເບິ່ງໂຄສະນາໃຫ້ຫຼາຍບໍ່ເນາະ. ຜູ້ຕິດຕາມຫຼັກໝື່ນ ຫຼັກແສນ ຫຼັກລ້ານ ກະຖ້າເອົາຄລິບລົງໄປ ວິວດ້າມພັນດ້າມຮ້ອຍນີ້ກະ ບ່າວຕ້າວ່າບໍ່ໄດ້ເງິນພີ່ນ້ອງເນາະ. ຜູ້ຕິດຕາມດ້າມສອງສາມພັນ ເອົາຄລິບຫຍັງລົງໄປກໍຫ້ວຍ ຄົນເບິ່ງໃຫ້ໝື່ນ ສອງໝື່ນ ສາມໝື່ນ ສີ່ຫ້າໝື່ນ ກໍໂອ້ຍ ພີ່ນ້ອງເນາະ ມັນກໍໄດ້ຄືເກົ່າ. ຜູ້ຕິດຕາມນີ້ມັນໄດ້ຫຼາຍ ກໍຂໍ້ດີກໍຄືຖ້າວ່າເນາະ ຄລິບນັ້ນໆ ທີ່ວ່າເຮົາເອົາລົງໄປມັນພຸ້ງຊີ້ນະ ກໍຊິເຮັດໃຫ້ຄົນນີ້ເຫັນໃນວົງກວ້າງໄວກວ່າຜູ້ຕິດຕາມໜ້ອຍ ພີ່ນ້ອງເອີຍ. ຂໍ້ດີກໍຄືຖ້າວ່າຄລິບເຮົາມີສາລະແດ່ ໂນ່ນນີ້ນັ້ນ ກໍຄົນກໍຊິເຫັນໄວ ບ່າວຕ້າວ່າເນາະ. ກໍຄືວ່າແຫຼະພີ່ນ້ອງເອີຍ ບ່າວຕ້າກໍຫາໄດ້ແສນນ້ອຍໆ ຜູ້ຕິດຕາມນີ້ແຫຼະ. ແຕ່ວ່າໂລ່ກໍຂໍໄປພີ່ນ້ອງເນາະ ຂໍໄປແລ້ວກໍ ບ່າວຕ້າກໍບໍ່ຮູ້ວ່າກອກຂໍ້ມູນຜິດບໍ່ ຫຼືວ່າເຮັດແບບໃດຜິດບໍ່ເນາະ. ອັນນີ້ກໍເອົາຕ່າງຖາມຜູ້ທີ່ມີຄວາມຮູ້ແນວທາງທາງເລື່ອງຂໍໂລ່ຂໍຫຍັງເລີຍເນາະ. ບ່າວຕ້າຂໍໂລ່ໄປນັ້ນມາໄດ໋ພີ່ນ້ອງເນາະ ເພິ່ນກໍສົ່ງແອັບຕິດຕາມຫຍັງໃຫ້ຂ້າງແດ່ ແລ້ວກໍບ່າວຕ້າກໍເຂົ້າໄປເຊັກເບິ່ງທີ່ຢູ່ທີ່ຢູ່ກໍຕາມທີ່ບ່າວຕ້າກອກໄປຫັ້ນ ແຕ່ວ່າມາປະມານໄດ້ສອງສາມມື້ແລ້ວເນາະ ບ່າວຕ້າເຂົ້າໄປເຊັກເບິ່ງອີກນຳແອັບຕິດຕາມນັ້ນ ແຕ່ມັນຊິມາຄ້າງຢູ່ ຢູ່ສິງກະໂປພີ່ນ້ອງເນາະ ມາຄ້າງຢູ່ສິງກະໂປຫັ້ນ ແລ້ວກະບໍ່ເຄື່ອນ ບໍ່ໜິງບໍ່ຕີງເລີຍພີ່ນ້ອງເອີຍ ແລ້ວກະຄ້າງຢູ່ຫັ້ນເລີຍ ໂລ່ບ່າວຕ້າຫັ້ນ. ນີ້ແຫຼະບ່າວຕ້າວ່າຕົກຍົນແລ້ວເນາະວ່າຊັ້ນ. ແທ້ຈິງກະໄດ້ກ່ອນບ່າວແສນເດ້ເນາະ ຖ້າວ່າຄືມັນມາພີ່ນ້ອງເອີຍ ໂລ່ ເພາະວ່າຜູ້ຕິດຕາມຮອດກ່ອນບ່າວແສນ ແລ້ວກໍຂໍໄປກ່ອນໄດ້ເປັນເດືອນພຸ້ນໄດ໋ພີ່ນ້ອງເນາະ ແຕ່ວ່າມັນບໍ່ມາບາດນີ້. ເອົ້າ ຖ້າລໍລຸ້ນແຕ່ຂອງບ່າວຈິດບາດນີ້ ຂອງບ່າວແສນມາແລ້ວພີ່ນ້ອງເນາະ ໄດ້ແລ້ວ. ຍັງບ່າວຈິດ ບ່າວຈິດກໍຜູ້ຕິດຕາມເທົ່າໃດແລ້ວ ເບິ່ງກ່ອນພີ່ນ້ອງເອີຍ. ພາກັນເວົ້າຫຍອກກັນຢູ່ເນາະ ໂອ້ຍ ວ່າຖ້າໂລ່ມານີ້ຂ້ອຍຊິລ້ຽງເຂົ້າໂລດວ່າຊັ້ນ ບໍ່ມາຈ້ອຍພີ່ນ້ອງ ໂອ້ຍ ຢ້ານໄດ້ລ້ຽງເຂົ້າອີ່ຫຼີເນາະ. ທັງໄຫ້ໃສ່ກັນເດ້ເນາະ ແມ່ນບໍ່? ໄຫ້ໃສ່ກັນພ້ອມ. ຍັງເພິ່ນໄປຫາໃຜຄືວ່າໄຫ້ໃສ່ກັນບັດ. ໂອ້ ບ່າວຈິດກໍໃກ້ແລ້ວພີ່ນ້ອງເນາະ 98,000 9000 ແລ້ວນຳເພິ່ນນີ້ ເບິ່ງນີ້ ຢູ່ນີ້ນີ້ 98,100 ເນາະ 100 ຄົນຜູ້ຕິດຕາມພີ່ນ້ອງເອີຍ. ໃກ້ແລ້ວ ໃກ້ແລ້ວ ກະສູ້ໆເນາະ ເຮັດແນວໃດ ບ່າວຕ້າກະກ່ອນຊິໄດ້ມາເຮັດຢູທູບນີ້ກະນີ້ແຫຼະ ກະຍ້ອນບ່າວຈິດບ່າວແສນເພິ່ນນີ້ແຫຼະພີ່ນ້ອງເອີຍເນາະ ແນະນຳ ແລ້ວກະຊັກຊວນກັນພີ່ນ້ອງເອີຍ. ເພາະວ່າທີແລກນັ້ນ ບ່າວຕ້າກະໄປເຮັດງານເນາະ ຢູ່ສະໜາມໄຊແຫຼະພີ່ນ້ອງເອີຍ ໄປເຊື່ອມເຫຼັກ ເຮັດກ່ຽວແກ່ກັບລົດນວດເຂົ້າ ຫຼືວ່າລົດປັ່ນເຂົ້າພີ່ນ້ອງເອີຍ ກະໄດ້ປະມານເດືອນ ເດືອນປາຍນີ້ແຫຼະ. ແລ້ວກະບ່າວແສນກັບບ່າວຈິດກະທ່ຽວເຂົ້າໄປເຮືອນບ່ອນບ່າວຕ້າເຊື່ອມເຫຼັກເຊື່ອມຫຍັງນະ ເພາະວ່າລູກສາວລາວເປັນພິການເນາະຕອນນັ້ນ. ກະເຫັນຢູ່ບ່າວຈິດຖ່າຍກັບບ່າວແສນ ກະຢືນເບິ່ງຈຸເພິ່ນຖ່າຍ ໂອ້ ເນາະ ກະຖາມຈຸເພິ່ນ ໄດ້ເງິນໄດ້ຄຳຢູ່ບໍ່ ວ່າເປັນແນວໃດເນາະ. ຊ່ວງນັ້ນກະຍັງບໍ່ໄດ້ຮູ້ຊ່ຳໃດວ່າຢູທູບເປັນແນວໃດແນວໃດ ຈົນບ່າວຈິດເພິ່ນຜ່ານພີ່ນ້ອງເນາະ ເພິ່ນຜ່ານແລ້ວກະເພິ່ນຂໍພິນເນາະ ຂໍພິນ ເພິ່ນວ່າ ຖ້າເຮົາໄດ້ພິນ ເຮົາຊິລ້ຽງໝູກະທະ ວ່າຊັ້ນ ຍັງຈື່ຢູ່ພີ່ນ້ອງເນາະ. ເພິ່ນກະຂໍພິນ ເພິ່ນໄດ້ພິນມາ ເພິ່ນກະລ້ຽງໝູກະທະ. ເພິ່ນກະວ່າ ເອີເນາະ ພໍໄດ້ຢູ່ ເພິ່ນວ່າ ຄ່ານ້ຳມັນ ໄຄກວ່າເຮົາໄປໄທຢູ່ ເພາະວ່າຊ່ວງນັ້ນກະຢູທູບເບີກະຍັງ ເວົ້າແລ້ວກະເຂດບ້ານໂຄກຊະເນາະ ຢູ່ແຖວບ້ານນີ້ຍັງບໍ່ຫຼາຍພີ່ນ້ອງເອີຍ. ຈາກທີ່ອັນບ່າວຕ້າເບິ່ງ ຈາກທີ່ບ່າວຕ້າອັນຮູ້ນີ້ເດີ ບ້ານໂຄກໃຫຍ່ນີ້ກະມີອ້າຍຕຽງເນາະ ເອື້ອຍບຸນ ແລ້ວກະບ່າວຊຽງ ບ່າວບຸນ ບ່າວຈັນ ບ່າວຍາວເນາະ ບ່າວຈິດ ບ່າວແສນຕອນນັ້ນ ແລ້ວກະບ້ານໂຄກນ້ອຍມີບ່າວຕ້າຜູ້ດຽວພີ່ນ້ອງເນາະ ບ້ານໂຄກນ້ອຍ ວ່າລຸງເຫີມບໍ່ ບ່າວລີບໍ່ ບ່າວບຸນສາລະວັນບໍ່ນຳນີ້ເນາະ ບ່າວຈັ່ງໃດ ບ່າວຕູນ ບ່າວຫຍັງນຳນີ້ເນາະ ຫາກຳລັງເຮັດນຳຫຼັງບ່າວຕ້າພີ່ນ້ອງເນາະ ຫາເຮັດນຳຫຼັງບ່າວຕ້າ ບ່າວຕູນ ບ່າວຫຍັງ ແຕ່ວ່າບ່າວລີບໍ່ ບ່າວລີນີ້ຢ້ານລາວກໍໜ້າຊິເຮັດນີ້ຢູ່ ລາວຢູ່ໄທຕອນນັ້ນ ນີ້ເວົ້າຊ່ວງບ່າວຕ້າເຮັດພີ່ນ້ອງເນາະ ບ່າວຕ້າກໍ ໂອ້ຍ ເພື່ອຊິເປີດຄລິບໄດ້ຄລິບໜຶ່ງພີ່ນ້ອງເອີຍ ມີຢູ່ເປັນ 10 ເທື່ອເນາະ ໄປຫາແມ່ຕູ້ບຸນຄັ້ງແລກນຳບ່າວຈິດ ສັ່ນ ໂອ້ຍ ພີ່ນ້ອງເອີຍ ຂີ້ຄົນລາວຄວັນກຸ້ມໄປຕອນນັ້ນ ກໍຜ່ານ ກໍລົງ 30 ກວ່າຄລິບແຫຼະ ກໍຜ່ານພີ່ນ້ອງເນາະ ຕອນນັ້ນ ຕອນນັ້ນກໍກົດຢູທູບກໍມັນກໍຍັງບໍ່ເຄັ່ງຄັດປານນີ້ພີ່ນ້ອງເອີຍ ດຽວນີ້ ໂອ້ຍເນາະ ກົດຢູທູບເພິ່ນກໍຄ່ອນຂ້າງທີ່ເຄັ່ງຄັດແດ່ ຕອນນັ້ນເງິນເດືອນຕອນໄດ້ເດືອນແລກພີ່ນ້ອງເນາະ ໄດ້ເດືອນແລກມັນເປັນສະສົມຫັ້ນນະພີ່ນ້ອງ ກໍໄດ້ 100 ປາຍ ບ່າວຕ້າເອງກໍໄດ້ ໂອ້ຍ ດີໃຈແລ້ວພີ່ນ້ອງເນາະ ໄດ້ເງິນນຳຢູທູບວ່າຊັ້ນ ເພາະວ່າບໍ່ເຄີຍເນາະ ບໍ່ເຄີຍໄດ້ເງິນນຳຢູທູບ ແຕ່ຄາວເປັນນັກຮຽນກະແຕ່ລຸ້ນເຂົາກະປອກກະແປັກເນາະ ຫຼືວ່າບ່າວເຜິ້ງອາກອຍນະ ເຮັດກະ ບ່າວຕ້າກະເຮັດຢູ່ໄດ໋ກັບເຂົາບ່າວຈິດ ກະຍັງມີຢູ່ຄລິບເນາະ ຄລິບກ່ອນກີ້ນັ້ນຍັງເປີດສ້າງລາຍໄດ້ລາຍຫຍັງບໍ່ໄດ້ດອກ ຢູ່ທາງບ້ານເຮົາເນາະ ຢູ່ທາງຝັ່ງລາວ ກະເຮັດດົນຢູ່ພີ່ນ້ອງເອີຍ ຢູທູບ ເລີ່ມເຮັດຢູທູບນີ້ເບິ່ງຕັ້ງແຕ່ປີ 2016 ນີ້ແຫຼະພີ່ນ້ອງເນາະ ມຸງ 16 ເລີ່ມເຮັດຢູທູບພີ່ນ້ອງເອີຍ 16 ຖ້າທີ່ຈຳບໍ່ຜິດໄດ໋ ເພາະວ່າບ່າວຈິງນີ້ກໍຍັງ ເພິ່ນຍັງຮຽນຢູ່ບ້ານພີນນີ້ເນາະ ວ່າຊຸມບ່າວຕ້ານີ້ໄປພຸ້ນແຫຼະ ໄປບ້ານ ໄປເຊໂນເນາະ ໄປຮຽນຕໍ່ຢູ່ເຊໂນຕອນນັ້ນ ແມ່ນລະ ຊ່ວງນັ້ນຍັງເປີດລາຍໄດ້ບໍ່ໄດ້ ໂອ້ຍ ແຕ່ຄືມັນເປີດສ້າງລາຍໄດ້ໄດ້ນີ້ພຸ້ນລະພີ່ນ້ອງເອີຍເນາະ ຢູທູບໃນບ້ານໂຄກປາຫວາຍ ບ່າວຕ້າກໍວ່າ ບ່າວຕ້າຜູ້ໜຶ່ງແຫຼະຊິໄດ້ເງິນໃນຢູທູບກ່ອນໝູ່ ຕອນນັ້ນ ແຕ່ວ່າມັນບໍ່ໄດ້ ຍ້ອນຄວາມມັກເຮັດຫຼິ້ນໄປຊື່ເນາະ ດ້ານດົນຕີນີ້ກໍມັກພີ່ນ້ອງເອີຍ ແຕ່ວ່າຄືບ່າວຕ້າວ່າແຫຼະ ມັກແຕ່ວ່າຫຼິ້ນບໍ່ເປັນ ຈັກຊິເວົ້າແບບໃດ ກໍມີຄົບເນາະ ກີຕາກໍມີ ພິນກໍມີ ຕອນນັ້ນແຄນກໍມີ ໂຫວດກໍມີ ເປັນປີເປັນຫຍັງເນາະ ເປັນຄຸຍເປັນຫຍັງກໍຊື້ມາພີ່ນ້ອງເນາະ ແຕ່ວ່າຫຼິ້ນບໍ່ໄດ້ຈັກອັນ ບ່າວຕ້າວ່າໃຈນີ້ມັກຊື່ໆເນາະ ແຕ່ວ່າບໍ່ໝັ່ນຝຶກ ບໍ່ໝັ່ນຊ້ອມຊີ້ນະ ແບບມັກມ່ວນຊື່ໆ ແຕ່ວ່າບໍ່ມັກຮຽນ ບໍ່ມັກສະແຫວງໄປຫາຮຽນຮູ້ນຳຜູ້ເພິ່ນເປັນ ບ່າວຕ້າຄິດວ່າກໍເລີຍບໍ່ເປັນ ຊື້ມາກໍຫຼິ້ນຕຶງໆຕ່າງໆຄົນດຽວ ມັນບໍ່ໄດ້ແລ້ວກໍຢ່າຕອນນັ້ນເນາະ ແລ້ວກໍຈັ່ງໄດ້ກ້າວເຂົ້າມາສູ່ນີ້ແຫຼະ ບາດນີ້ວົງການຢູທູບຈິງຈັງ ຍ້ອນນີ້ແຫຼະ ກໍບ່າວຈິດບ່າວແສນເພິ່ນຊວນໄປພີ່ນ້ອງເນາະ ກໍຂອບອົກຂອບໃຈເພິ່ນຫຼາຍໆ ກໍສົມມຸດມື້ນີ້ກໍຈັກຊິເລ່ລ່ອນໄປໃສແລ້ວ ບ່າວຕ້າເອງກໍໄດ້ ມີແຕ່ວ່າເວົ້າແລ້ວກໍເນາະ ແຮງເວົ້າຫຼາຍແຮງຍາວແຮງຍືດເດ້ພີ່ນ້ອງເອີຍ ເວລານາທີມັນຍາວແລ້ວ ຊິເດິກຊິດື່ນແລ້ວເນາະ ຍັງບໍ່ໄດ້ອາບນ້ຳ ໄດ້ມາແຕ່ນາ ແລ້ວກໍເອົາວ່າໂທຖາມຫານ້ອງແຕເພິ່ນກ່ອນ ຈຳໄດ້ເລົ່າອະດີດສອນຟືດມາແລ້ວມັນຍາວເດ້ພີ່ນ້ອງເນາະ. ມີແຕ່ວ່າຈັ່ງໃດກໍຝາກເປັນກຳລັງແຮງໃຈໃຫ້ທາງບ່າວຕ້າແດ່ເດີພີ່ນ້ອງເດີເນາະ ແລ້ວກໍແຈ້ງພໍ່ແມ່ພີ່ນ້ອງ FC ເນາະ ທາງຊ່ອງບ່າວແກ້ວ ກໍແມ່ນນີ້ແຫຼະເນາະ ແມ່ນທາງບ່າວຈິດເພິ່ນໄດ້ແບ່ງປັນໃຫ້ບ່າວແກ້ວໄປດຳເນີນການຕໍ່ພີ່ນ້ອງເອີຍ ຈັ່ງໃດກໍຂອບອົກຂອບໃຈຫຼາຍໆເນາະ ທີ່ເບິ່ງທີ່ຊົມ ຕັ້ງແຕ່ຜູ້ຕິດຕາມ 0 ຄົນ 1 ຄົນ ພີ່ນ້ອງເອີຍ ຈົນມາຮອດແສນກວ່າຄົນເນາະ ຂອບອົກຂອບໃຈ FC ເບິດສູ່ຜູ້ສູ່ຄົນເດີ ເອົາ ຢູ່ດີມີແຮງ ລ່ຳໆລວຍໆເນາະ ສຸກກາຍສະບາຍໃຈ ໄປມາທາງໃດຂໍໃຫ້ຕະຫຼອດປອດໄພ ຄຸນພະຄຸນເຈົ້າຄຸ້ມຄອງ ສ່ວນນ້ອງແຕກະບາດແຜກະໃຫ້ດີໃຫ້ເຊົາເນາະ ໃຫ້ແຂງແຮງໄວໆ ສາທຸພີ່ນ້ອງເນາະ ເອົາ ບາຍບາຍພີ່ນ້ອງເນາະ ສະບາຍດີເດີພີ່ນ້ອງເດີ.